ສະບາຍດີທຸກຄົນ Welcome to the next chapter of Not Nomad. ອັນນີ້ຈະເປັນສະບັບພາສາລາວທຸກຄົນ. ອັນນີ້ຈະເປັນວິດີໂອທຳອິດເນາະ ທີ່ເປັນພາສາລາວທີ່ເອົາລົງຊ່ອງນີ້ເນາະ. ແຕ່ມັນບໍ່ແມ່ນວິດີໂອທຳອິດທີ່ເຮົາເຄີຍເຮັດເປັນພາສາລາວ, ເຄີຍເຮັດມາກ່ອນສອງສາມຄລິບເນາະ ແຕ່ບໍ່ໄດ້ເອົາລົງຊ່ອງນີ້ ຄືເອົາລົງ Facebook Page. ມັນເປັນການທົດສອບອີກແບບໜຶ່ງເນາະ ວ່າແທ້ຈິງແລ້ວເຮົາມັກດ້ານນີ້ ຫຼືວ່າດ້ານນັ້ນເນາະ ລະຫວ່າງພາສາລາວກັບພາສາອັງກິດ. ແຕ່ເຮົາກໍຍັງມີຄວາມພະຍາຍາມວ່າ ເຮັດພາສາອັງກິດຕໍ່ໄປ ເພື່ອວ່າເຮົາຈະໄດ້ປັບປຸງ ອາດຈະດີຂຶ້ນກວ່ານີ້ຫັ້ນນະ. ແຕ່ວ່າມາຮອດຈຸດໆໜຶ່ງ ເຮົາກໍບໍ່ໄຫວແທ້ໆນະ ກໍເລີຍແບບປ່ຽນຈາກພາສາອັງກິດເປັນພາສາລາວເນາະ. ນັດບໍ່ຮູ້ວ່າມີຄົນລາວຢູ່ບ້ານເຮົາຕິດຕາມນັດຫຼາຍໜ້ອຍສ່ຳໃດເນາະ. ເທົ່າທີ່ຮູ້ມາ ສ່ວນຫຼາຍຄົນລາວເຮົາທີ່ຕິດຕາມນັດມາ ກໍເພິ່ນຈະອາໄສຢູ່ຕ່າງປະເທດ, ສ່ວນຫຼາຍກໍຢູ່ອາເມລິກາ, ຢູ່ອົດສະຕາລີ, ຢູ່ແຄນາດາ ແລ້ວກໍຝຣັ່ງເສດກໍມີເນາະ. ຖ້າຜູ້ໃດຢູ່ບ້ານເຮົາ ຢູ່ປະເທດລາວ ໄດ້ຕິດຕາມນັດ ກໍລອງຄອມເມັນມາເບິ່ງເນາະ ເພື່ອຈະຮູ້ວ່າຢ່າງໜ້ອຍກໍມີຄົນລາວເຮົາທີ່ໄດ້ຕິດຕາມເນາະ. ໄລຍະເວລາ 4 ປີ 3 ເດືອນທີ່ເຮັດຊ່ອງ YouTube ມາ ຖ້າຜູ້ໃດເຄີຍຕິດຕາມນັດເນາະ ກໍຈະຮູ້ວ່າວິດີໂອທຸກຄລິບເນາະ ຕັ້ງແຕ່ຕົ້ນຈົນຄລິບສຸດທ້າຍທີ່ອັບໂຫຼດປະມານອາທິດແລ້ວນີ້ເນາະ ຈະເປັນພາສາອັງກິດໝົດ. ແລະ ສາເຫດທີ່ເວົ້າພາສາອັງກິດກໍຄື ໜຶ່ງ ນັດຄິດວ່າມັນເປັນການເຜີຍແຜ່ຄວາມເປັນລາວເນາະ, ບໍ່ວ່າຈະເປັນວັດທະນະທຳ, ຮີດຄອງປະເພນີ ຫຼືວ່າຄວາມງາມເລື່ອງທຳມະຊາດ. ເວົ້າລວມໆກໍຄືຢາກເຜີຍແຜ່ປະເທດລາວສູ່ໂລກພາຍນອກຫັ້ນນະ. ຄືນັດເຄີຍໄປທ່ຽວຫຼາຍປະເທດເນາະ ແລ້ວກໍໄປເຈີຜູ້ເຈີຄົນຫຼາຍເທື່ອທີ່ແບບເຂົາເຈົ້າຖາມວ່າ ເຈົ້າມາແຕ່ໃສ? ເວລາເຮົາວ່າເຮົາເປັນຄົນລາວ ມາຈາກປະເທດລາວ ເຂົາຈະບໍ່ຮູ້ເນາະ. ແຕ່ວ່າເວລາເຮົາເວົ້າເຖິງປະເທດໄທ, ຫວຽດນາມ, ສິງກະໂປ ແລະ ມາເລເຊຍ ທຸກຄົນຮູ້ໝົດ. ແຕ່ປະເທດລາວຄົນຈະບໍ່ຮູ້. ກໍນັດກໍເລີຍຄິດວ່າ ຖ້າມື້ໜຶ່ງເນາະ ຖ້າມື້ໜຶ່ງ ຖ້າວ່າໄດ້ເຮັດຊ່ອງ YouTube ຈະຕ້ອງເວົ້າເປັນພາສາອັງກິດ. ອັນນັ້ນເປັນຂໍ້ທຳອິດເນາະ. ຂໍ້ທີສອງມາຄືວ່າ ເວລາເຮົາເວົ້າພາສາອັງກິດນີ້ ມັນມີຂໍ້ໄດ້ປຽບຫຼາຍຢ່າງທຸກຄົນ. ໜຶ່ງ ຄືເຮົາໄດ້ຝຶກພາສາອັງກິດໄປໃນຕົວໄປເລີຍເນາະ. ທີສອງມາ ເວລາຄົ້ນຫາຂໍ້ມູນທາງອິນເຕີເນັດ ທຸກຢ່າງຈະເປັນພາສາອັງກິດໝົດ ຄືມັນຈະງ່າຍກວ່າ. ຄົ້ນຫາພາສາໄທກໍໄດ້ ແຕ່ເວລາຄົ້ນພາສາລາວ ມັນຈະ blank ເລີຍ ຄືມັນຈະບໍ່ມີຫຍັງປາກົດຂຶ້ນມາເລີຍຫັ້ນນະ. ທີສາມມາກໍຄືວ່າ ເນື່ອງຈາກພາສາອັງກິດມັນເປັນພາສາກາງຂອງໂລກເນາະ ທຸກຄົນສາມາດເຂົ້າເຖິງເຮົາໄດ້ຫັ້ນນະ ປະມານນີ້. ແຕ່ມາຮອດຈຸດໜຶ່ງເຮົາຄິດວ່າ ມັນເຮັດໄປແລ້ວມັນຄືວ່າລຳບາກ ມັນບໍ່ຄ່ອຍສະດວກຫັ້ນນະ ກໍເລີຍຄິດວ່າມັນຕ້ອງປ່ຽນແຫຼະ. ຄືບໍ່ແມ່ນວ່າເຮົາຄິດຢາກປ່ຽນປຶບ ກໍປ່ຽນເລີຍເນາະ. ເຮົາມີຄວາມຄິດຢາກປ່ຽນ 2 ປີປາຍ ເກືອບ 3 ປີທຸກຄົນ. ຕອນນັ້ນເຮົາຄິດວ່າ ເອ ເວລາເຮັດພາສາອັງກິດ ມັນຄືວ່າເປັນການຝືນໃຈຕົວເອງເກີນໄປ ເປັນການບັງຄັບຕົວເອງເກີນໄປ ມັນບໍ່ຄ່ອຍສະດວກ ເນື່ອງຈາກວ່າມັນມີຂໍ້ຈຳກັດຫຼາຍຢ່າງເນາະ. ໜຶ່ງ ໄວຍາກອນ, ທີສອງມາ ຄຳສັບມັນຄ່ອນຂ້າງຈະຈຳກັດ ເນື່ອງຈາກວ່າມັນບໍ່ເປັນພາສາຂອງເຮົາເນາະ. ຄືໃນກໍລະນີນີ້ເນາະ ເວລານັດເວົ້າຈັ່ງຊີ້ ມັນຄ່ອນຂ້າງຈະບໍ່ສະດຸດເນາະ ເຫັນບໍ່? ມັນເປັນຈັ່ງຊີ້. ຖ້າເປັນພາສາອັງກິດ ຢ່າງໜ້ອຍຕ້ອງເທກສີ່ຫ້າເທກ ກວ່າຈະໄດ້ຄລິບຄລິບໜຶ່ງແບບນີ້ຫັ້ນນະ. ສະນັ້ນ ເວລາເຮົາຢາກເລົ່າສະຕໍຣີຍາວໆຊີ້ ມັນເວົ້າບໍ່ໄດ້ ມັນບໍ່ໄດ້ສື່ສານແບບເຕັມຮ້ອຍຫັ້ນນະ. ກໍເລີຍຄິດວ່າມັນຕ້ອງປ່ຽນແລ້ວ. ແລ້ວກໍຄືເວົ້າຫັ້ນແຫຼະ ເວລາເຮັດຫຍັງລົງໄປແລ້ວ ຖ້າມັນເປັນການບັງຄັບໃຈຕົວເອງ ຝືນໃຈຕົວເອງຈົນເສຍຄວາມເປັນຕົວຕົນ ວ່ານັດວ່າບໍ່ໜ້າຈະເປັນຫົນທາງຂອງເຮົານະ ກໍເລີຍແບບຕ້ອງປ່ຽນ. ສະນັ້ນ ວິດີໂອຈາກນີ້ຕໍ່ໄປເນາະ ໃນອະນາຄົດກໍຈະເປັນພາສາລາວໝົດ. ຂໍ້ດີໃນການເວົ້າພາສາລາວນະ ຄິດວ່າຢ່າງໜ້ອຍເນາະ ອາດຈະເປັນແຮງບັນດານໃຈໃຫ້ຄົນລາວເຮົາ ຄົນທີ່ຢາກທ່ຽວເນາະ. ຄືນັດເປັນຄົນມັກທ່ຽວທີ່ສຸດ ມັກທ່ຽວແບບເປັນຊີວິດຈິດໃຈ ຄືມັກສ່ຳໃດກໍຄື ຖ້າມີເຮືອນກໍຈະຂາຍເຮືອນ ຖ້າມີລົດກໍຈະຂາຍລົດ ເພື່ອໃຫ້ໄດ້ໄປທ່ຽວປະມານນີ້. ຄືນັດເລີ່ມໄປທ່ຽວຕອນອາຍຸ 21 22 ປີຕົ້ນໆເນາະ. ຫຼັງຈາກນັ້ນກໍບໍ່ເຄີຍຈະຢຸດເລີຍ. ສຳລັບເຮົາ ການທ່ອງທ່ຽວເປັນການເປີດໂລກໃໝ່ໆເນາະ. ຄືມັນຄ້າຍໆຄືການອ່ານປຶ້ມໃໝ່ ເຮົາຕື່ນເຕັ້ນໃນການໄປເຫັນສະຖານທີ່ໃໝ່ໆ ໄປເຈີຜູ້ຄົນໃໝ່ ໄປລອງອາຫານໃໝ່ໆ ໄປຮູ້ຈັກວັດທະນະທຳອື່ນໆຫັ້ນນະ. ເຮົາ ໄລຍະເວລາຜ່ານມາເຮົາເຄີຍເນາະ ເຈີຄົນລາວຫຼາຍຄົນທີ່ເຂົາເຈົ້າກໍຢາກໄປທ່ຽວ ແຕ່ວ່າເຂົາເຈົ້າບໍ່ຮູ້ວ່າຈະເລີ່ມຕົ້ນແບບໃດຫັ້ນນະ ຈຸດໃດ. ອັນທີໜຶ່ງເນາະ ເລື່ອງມີເງິນກໍອີກເລື່ອງໜຶ່ງ ແຕ່ວ່າທີ່ສຳຄັນທີ່ສຸດກໍຄືເລື່ອງຈິດໃຈນີ້ແຫຼະ. ເພາະວ່າການໄປທ່ຽວມັນບໍ່ແມ່ນວ່າຈະໄປມ່ວນຢ່າງດຽວ ໂດຍສະເພາະໄປທ່ຽວຄົນດຽວນະ ມັນເມື່ອຍເດ້ທຸກຄົນ. ຄືມັນຕ້ອງຫາຂໍ້ມູນລ່ວງໜ້າກ່ອນ ແລ້ວກໍເນື່ອງຈາກວ່ານັດໄປທ່ຽວແບບໃນຖານະ backpacker ຄ່ອນຂ້າງຈະແບບສາຍປະຢັດເນາະ ເພາະວ່າເຮົາບໍ່ມີເງິນຫຼາຍປານນັ້ນ. ຄືປະຢັດຈັ່ງໃດ? ຄືອາດຈະນັ່ງລົດ 10 ປາຍຊົ່ວໂມງ ນັ່ງລົດໄຟເປັນບາງເທື່ອກໍ 20 ຊົ່ວໂມງກໍມີ. ຄືນັດກໍບໍ່ໄດ້ຕິເລື່ອງນີ້ເນາະ ເພາະວ່າມັນຄືການປະຢັດເງິນ. ທີສາມມາກໍຄືເຮົາໄປນອນຢູ່ໂຮສເທວເນາະ, ຢູ່ແຊຮູມກັບຄົນອື່ນ. ຄືບາງເທື່ອຫ້ອງໜຶ່ງມັນມີຮອດ 12 ຕຽງກໍມີ, ລະບາງເທື່ອມັນກໍເຕັມເນາະ, ລະບາງຄົນກໍນອນໂກນກໍມີ, ບາງຄົນກໍເນາະ ຕອນເດິກໆຊິ ເຮົາກຳລັງຫຼັບຊິ ເຂົາເຈົ້າກໍເຂົ້າມາ ແລ້ວເຂົາເຈົ້າເປີດໄຟກໍມີ, ລະມັນເປັນການລົບກວນປະສາດເຮົາແບບໜຶ່ງຫັ້ນນະ. ສະນັ້ນຄົນທີ່ຈະໄປທ່ຽວແບບນີ້ຕ້ອງມີໃຈອົດເນາະ. ລະນັດຄິດວ່າອາດຈະມີບາງຄົນບໍ ຄົນລາວທີ່ແບບຈະສາມາດໄປທ່ຽວແບບນີ້ໄດ້ຫັ້ນນະ. ມັນຕື່ນເຕັ້ນດີທຸກຄົນ, ຄວາມເມື່ອຍມັນກໍມີຫັ້ນແຫຼະ ແຕ່ວ່ານັດມັກຄວາມທ້າທາຍຫຼາຍກວ່າ. ປະມານນີ້. ຄືວ່າແລ້ວມາຮອດຈຸດໜຶ່ງ ຄວາມປ່ຽນແປງມັນກໍຍ່ອມເກີດຂຶ້ນຫັ້ນແຫຼະ. ບໍ່ວ່າຈະເປັນປ່ຽນແປງດ້ວຍໃຈສະໝັກເອງເນາະ ຫຼືວ່າສະຖານະການບັງຄັບ ມັນຍ່ອມເກີດຂຶ້ນຢູ່ແລ້ວເນາະ. ສຳລັບເຮົາເອງເນາະ ການປ່ຽນແປງເປັນສິ່ງທີ່ທ້າທາຍ ແລ້ວກໍເປັນສິ່ງທີ່ໜ້າຕື່ນເຕັ້ນດີ, ແຕ່ມັນມາພ້ອມກັບຄວາມກັງວົນຫຼາຍຢ່າງ. ເຊື່ອວ່າທຸກຄົນຈະເປັນແບບດຽວກັນໝົດເນາະ. ກັງວົນໃນກໍລະນີນີ້ກໍຄື ເຮົາເຮັດຊ່ອງມາໄດ້ 4 ກວ່າປີແລ້ວ, ເຮົາເຮັດເປັນພາສາອັງກິດ, ສ່ວນຫຼາຍຄົນຕິດຕາມເຮົາຈະເປັນຄົນຕ່າງປະເທດ. ສາເຫດທີ່ເຂົາຕິດຕາມເຮົາກໍເພາະວ່າເຮົາເຮັດເປັນພາສາອັງກິດ ເພາະເຂົາຟັງເຮົາໄດ້ເນາະ. ກໍຄິດວ່າເວລາເຮົາປ່ຽນເປັນພາສາລາວປຶບເນາະ ເຂົາເຈົ້າຍັງຈະຢູ່ນຳເຮົາບໍ່ຫັ້ນນະ ອັນໜຶ່ງ. ທີສອງມາ YouTube ເຂົາເຈົ້າຈະແບນເຮົາບໍ່? ເພາະວ່າຊ່ວງນີ້ YouTube ເຂົາເຈົ້າມີກົດກະຕິກາມາລະຍາດອີ່ຫຍັງຫຼາຍໆຢ່າງຫັ້ນນະ, ແບບເຫັນຫຼາຍໆຊ່ອງທີ່ເຂົາເຈົ້າແບບບາງເທື່ອມີຄົນຕິດຕາມເປັນລ້ານ ຫຼືວ່າສອງສາມແສນຊີ້ ປິວເລີຍ, ຄືເຂົາເຈົ້າລະງັບການສ້າງລາຍໄດ້ຍ້ອນລະເມີດກົດ. ແລ້ວເຮົາກໍໃຊ້ເວລາຊ່ວງໜຶ່ງເນາະ ມາຮຽນຮູ້ ມາເບິ່ງວ່າການປ່ຽນຈາກພາສາອັງກິດເປັນພາສາລາວ ມັນຢູ່ໃນຂໍ້ບົ່ງໃຊ້ພວກນັ້ນບໍ່? ແຕ່ວ່າມັນກໍບໍ່ໄດ້ມີ, ແຕ່ເຮົາກໍບໍ່ແນ່ໃຈເນາະ. ຫວັງວ່າເຂົາເຈົ້າຈະບໍ່ລະງັບການສ້າງລາຍໄດ້, ເພາະວ່າກວ່າຈະມາຮອດຈຸດນີ້ເນາະ ເຮົາກໍໃຊ້ເວລາຫຼາຍປີ ແລ້ວກໍເສຍເງິນເສຍທອງໄປຫຼາຍເຕີບເນາະ. ເວລາເຮົາໄປທ່ຽວຊີ້ ອອກຈາກບ້ານປຶບ ຄ່າໃຊ້ຈ່າຍມັນຕ້ອງມາຢູ່ແລ້ວ ປະມານນີ້. ກໍເລີຍແບບຫວັງວ່າ YouTube ຈະບໍ່ແບນເຮົາເນາະ. ທີສາມມາກໍຄືວ່າ ບໍ່ຮູ້ວ່າຄົນລາວໄດ້ຕິດຕາມເຮົາຫຼາຍໜ້ອຍສ່ຳໃດຫັ້ນນະ. ສະນັ້ນ ໄທເທິນເນາະ ຊື່ຂອງແຕ່ລະຄລິບ ນັດຈະບໍ່ໃສ່ເປັນພາສາລາວ ຈະໃສ່ເປັນພາສາໄທເນາະ. ລະຫວັງວ່າທຸກຄົນຈະບໍ່ດຣາມາເດີ, ຄົນລາວມັກດຣາມາ. ເພາະວ່າມີຄລິບໜຶ່ງທີ່ເຮົາເຮັດກ່ຽວກັບການຂໍວີຊາໄປຕ່າງປະເທດເນາະ, ເປັນຄລິບພາສາລາວ ໄປເຊັງເກັນວີຊາ ແລະ ໄປຢູໂຣບ. ມີຄົນສອງຄົນ DM ເຂົ້າມາດ່າ ດ່າແບບວ່າ ເວົ້າພາສາລາວກໍຍັງບໍ່ເປັນ ຍັງມີໜ້າມາແບບເຮັດວິດີໂອມາເຜີຍແຜ່ຄວາມຮູ້ຊີ້ນະ. ໃນຄລິບນັ້ນມັນຈະມີແບບ ເວລາເຮົາຂໍວີຊາອັນໜຶ່ງເນາະ ຄືເຊັງເກັນວີຊາ ເຮົາສາມາດເຂົ້າເຖິງໄດ້ 27 ປະເທດປະມານນີ້ ແລະ ໜຶ່ງໃນນັ້ນກໍຄື Czech Republic. Czech Republic ກໍເປັນປະເທດຢູ່ໃນຢູໂຣບຫັ້ນແຫຼະ, ແຕ່ຖ້າແປເປັນພາສາລາວກໍຄືສາທາລະນະລັດເຊັກເນາະ, ແຕ່ວ່າເຮົາບໍ່ໄດ້ແປ ເຮົາກໍເວົ້າແບບ Czech Republic ໄປເລີຍ. ມີຄົນສົ່ງຂໍ້ຄວາມເຂົ້າມາດ່າວ່າດັດຈະລິດ ກໍເລີຍແບບຄິດວ່າຄົນລາວບາງຄົນນີ້ແບບເອົາໃຈຍາກໜ້ອຍໜຶ່ງ ແທນທີ່ຈະແບບເບິ່ງເນື້ອຫາເນາະວ່າ ຢ່າງໜ້ອຍເຮົາກໍອຸດສ່າເນາະ ມາເຮັດວິດີໂອ ມາເຜີຍແຜ່ຄວາມຮູ້ໜ້ອຍໜຶ່ງທີ່ເຮົາມີເນາະ ເພື່ອເວລາເຈົ້າຢາກໄປຕ່າງປະເທດທີ່ເຈົ້າບໍ່ຈຳເປັນຕ້ອງຈ້າງຄົນທີສາມ ຫຼືວ່າຈ້າງເອເຈນໄປເຮັດວີຊາໃຫ້ເຈົ້າກໍໄດ້ ເພາະວ່າມັນແພງ ເຫັນບໍ່? ບາງບໍລິສັດຊາດ 250 ໂດລາ, ບາງບໍລິສັດຊາດຮອດ 300 ໂດລາ. ຖ້າເຮົາເຮັດເອງມັນບໍ່ໄດ້ແພງປານນັ້ນເນາະ. ເທົ່າທີ່ນັດເຄີຍຈ່າຍມາກໍຄືໄປປະມານ 65 ຢູໂຣ. ອັນນັ້ນເປັນຄ່າວີຊາ ແລ້ວກໍຄ່າປະກັນໄພຫັ້ນຕ້ອງຊື້ມາຈາກບໍລິສັດ Allianz 95 ໂດລາເນາະ. ແຕ່ວ່າຕອນວີຊາບໍ່ຜ່ານ ເຮົາສາມາດໄປເຄລມໄດ້ເນາະ, ແຕ່ວ່າເຮົາເສຍປະມານ 15 ເປີເຊັນ ປະມານນີ້ທຸກຄົນ. ມັນກໍບໍ່ໄດ້ແພງ, ແຕ່ວ່າຖ້າເຮົາຈ້າງບຸກຄົນທີສາມ ຫຼືວ່າບໍລິສັດທ່ອງທ່ຽວເຮັດໃຫ້ນີ້ ມັນຈະແພງແນ່ນອນ. ກໍເລີຍແບບໃຫ້ຂໍ້ມູນເຂົ້າໄປ ປາກົດມີຄົນດ່າເນາະ. ບາງຄົນກໍສົ່ງຂໍ້ຄວາມມາດ່າວ່າເນາະ ປະເທດນີ້ເຂົາເຈົ້າຢາກໃຫ້ເວົ້າເປັນພາສາຝຣັ່ງ ຄືປະເທດນໍເວນະ ເຂົາເຈົ້າ ພາສາຝຣັ່ງວ່າຈັ່ງໃດກໍ ນໍເວ ບໍ່ຮູ້ແຫຼະ. ຄືຂ້ອຍບໍ່ໄດ້ເກີດໃນຊ່ວງຝຣັ່ງປົກຄອງ ຈະໃຫ້ຂ້ອຍຮູ້ຈັ່ງໃດພາສາຝຣັ່ງເນາະ. ຂ້ອຍກໍເລີຍເວົ້າພາສາອັງກິດແບບມັນຈະງ່າຍກວ່າຫັ້ນນະ ເຫັນບໍ່? ຄົນລາວບາງຄົນນະ ແບບນີ້ກໍເອົາມາເປັນປະເດັນ ແລ້ວມາດ່າກັນຈົນໄດ້ຫັ້ນນະ. ໂອເຄທຸກຄົນ ເຈີກັນໃນຄລິບຕໍ່ໄປເນາະ. ຈາກນີ້ໄປຈະໄປທ່ຽວໃສຕໍ່ ອັນນີ້ກໍບໍ່ຮູ້ເນາະ. ຄວາມຈິງຈະກັບໄປປະເທດເນປານເນາະ ອາທິດແລ້ວ, ແຕ່ວ່າບັງເອີນເຮົາໄດ້ສົ່ງເອກະສານລົງໄປວຽງເນາະ ເພື່ອໄປເປັນ ສະໝັກໄປຮຽນໄກນຳທ່ຽວເນາະ. ວັນທີ 26 ເດືອນນີ້ຈະຮູ້ຄຳຕອບເນາະ. ຖ້າຜ່ານກໍຈະຕ້ອງໄດ້ໄປຮຽນ, ຖ້າບໍ່ຜ່ານກໍຈະໄປທ່ຽວຕໍ່. ໃນລະຫວ່າງລໍຖ້າຄຳຕອບ ອາດຈະໄປທ່ຽວແຖວໆນີ້ແຫຼະ ແຖວຫຼວງພະບາງເນາະ. Alright, so before we end this video, I'd like to take this opportunity to say thank you to my supporter. You know, I've read all the comments in my previous video, It's so overwhelming, a lot of support, and it's so kind of you. It means a lot to me, and yeah, from now on, it's gonna be challenging, you know, to watch my video 'cause I'm speaking loud, even though I'll add subtitle on it, but I don't know how hard is it gonna be for you to watch it. But if you still like it, please stick around with me. If you don't like it, feel free to unsubscribe. So thank you, and see you down the road.